ສະບາຍດີ FC ທຸກຜູ້ທຸກຄົນ ສະບາຍດີເຊົ້າມື້ນີ້ເນາະ. ມື້ນີ້ເຮົາກໍຢູ່ທີ່ຕະຫຼາດເຊົ້າເນາະ ກໍນີ້ກໍຄືພາບຕະຫຼາດເຊົ້າມໍເນາະ ແລະ ສິ່ງທີ່ທ່ານເຫັນທາງຂ້າງໜ້າເຫຼືອງໆນັ້ນກໍແມ່ນລົດ BRT ເນາະ ຖືວ່າລົດບໍລິການຂົນສົ່ງມວນຊົນຢູ່ໃນນະຄອນຫຼວງວຽງຈັນ ທີ່ວ່າມີຄວາມທັນສະໄໝ ແລະກະໄດ້ຮັບຄວາມນິຍົມໃນປັດຈຸບັນເນາະ. ຖືວ່າການເດີນທາງຂອງເຮົາມື້ນີ້ ເຮົາກໍຈະໄປຢູ່ທີ່ສວນເຈົ້າພະງົມເນາະ ເຮົາຈະໄປເບິ່ງເຂດຈຸດສຸມການພັດທະນາໃນເຂດນັ້ນ ກໍຖືວ່າບໍ່ໄດ້ໄປດົນເນາະ ກໍເຫັນວ່າຈະມີການພັດທະນາ ຫຼືວ່າສ້າງຕຶກໂຮງແຮມຫຼາຍແຫ່ງຢູ່ໃນເຂດນັ້ນ ເຊິ່ງການປ່ຽນແປງເພື່ອຮອງຮັບການຂະຫຍາຍໂຕ ແລະ ການເຕີບໃຫຍ່ຂະຫຍາຍຕົວຂອງເສດຖະກິດຢູ່ໃນນະຄອນຫຼວງວຽງຈັນ. ເຮົາຈະເດີນທາງໃນມື້ນີ້ດ້ວຍລົດ BRT ເນາະ ເຊິ່ງເຮົາຈະຂຶ້ນຢູ່ທີ່ສະຖານີຕະຫຼາດເຊົ້າ ກໍຄືສະຖານີທີ່ຢູ່ທາງດ້ານໜ້າຂອງທ່ານຜູ້ຊົມຢູ່ຕອນນີ້ເນາະ. ເອົາເປັນວ່າເຮົາໄປຕິດຕາມພາບບັນຍາກາດດັ່ງກ່າວຂອງການເດີນທາງ ແລ້ວກະເບິ່ງພາບບັນຍາກາດໃນເຂດສວນເຈົ້າພະງົມເນາະ. ສິ່ງທີ່ທ່ານເຫັນໃນຂະນະນີ້ທີ່ວ່າກໍແມ່ນນັກທ່ອງທ່ຽວເນາະ ທີ່ວ່າເພິ່ນນິຍົມກັນຂີ່ລົດ. ຮາຍ ສະບາຍດີ. ຕອນນີ້ເຮົາກໍຢູ່ໃນສະຖານີແລ້ວເນາະ ຄືວ່າເຮົາກໍລໍຖ້າລົດ ລໍຖ້າລົດເມມາຮອດເນາະ. ພາບທີ່ທ່ານເຫັນໃນຂ້າງຕໍ່ໜ້າຂອງຂ້າພະເຈົ້ານີ້ກໍແມ່ນລົດທີ່ຈະແລ່ນໄປສະຖານີດົງໂດກເນາະ ປາຍທາງແມ່ນດົງໂດກ ຖືວ່າເປັນຄົນລະເສັ້ນທາງເນາະ ທີ່ຂ້າພະເຈົ້າຈະເດີນໄປ ເພາະວ່າສາຍເໜືອຕ້ອງແມ່ນເສັ້ນທາງເຈົ້າພະງົມ ຊຶ່ງຈະຢູ່ເລນຢູ່ເບື້ອງນີ້ເນາະ. ຊຶ່ງຕອນນີ້ເຮົາກໍຍັງລໍຖ້າລົດ BRT ມາຕັ້ງແຕ່ສາຍດົງໂດກ. ນັບຕັ້ງແຕ່ BRT ເພິ່ນເປີດໃຫ້ບໍລິການ ແລ້ວກໍນຳມາໃຫ້ບໍລິການພໍ່ແມ່ປະຊາຊົນຢູ່ໃນນະຄອນຫຼວງວຽງຈັນ ກໍຖືວ່າເພີ່ມຄວາມສະດວກສະບາຍໃຫ້ການເດີນທາງຫຼາຍຂຶ້ນເນາະ. ຊຶ່ງເປັນອີກໜຶ່ງສີສັນ ເປັນອີກໜຶ່ງຄວາມສະດວກສະບາຍທີ່ວ່າທາງນະຄອນຫຼວງວຽງຈັນເພິ່ນນຳເຂົ້າມາໃຊ້ເນາະ ເພື່ອກ້າວເຂົ້າສູ່ເມືອງທີ່ມີຄວາມທັນສະໄໝໃນອະນາຄົດເນາະ. ຊຶ່ງປັດຈຸບັນເຮົາກຳລັງກ້າວເຂົ້າສູ່ເສັ້ນທາງ ຫຼືວ່າຈຸດໝາຍປາຍທາງດັ່ງກ່າວ. ຕອນນີ້ເຮົາຍັງຖ້າລົດມາຢູ່ເນາະ ວ່າລົດສາຍເໜືອເນາະ ຄືວ່າ BRT ສາຍເໜືອ ຊຶ່ງຈະໄປສະຖານີເຈົ້າພະງົມ. ຢ້ຳເລີຍວ່າຜູ້ໃດຈະເດີນທາງມາທ່ຽວນະຄອນຫຼວງກໍສາມາດສະດວກສະບາຍແລ້ວເນາະ ບໍ່ຕ້ອງກັງວົນເລື່ອງການເດີນທາງວ່າ ໂອ້ ຈະໄປນັ້ນໄປນີ້ຫຍຸ້ງຍາກ ເນື່ອງຈາກວ່າພື້ນຖານໂຄງລ່າງການສັນຈອນທີ່ວ່າມີ BRT ແລ້ວເນາະ ຖືວ່າການເດີນທາງກໍສະດວກສະບາຍ. ຕອນນີ້ລົດສາຍເໜືອກໍມາຮອດແລ້ວເນາະ ຖືວ່າກຳລັງແລ່ນເຂົ້າຊານຊາລາເນາະ ຖືວ່າມາຈາກສະຖານີດົງໂດກ. ຖືວ່າມາຮອດສະຖານີຕະຫຼາດເຊົ້າແລ້ວເນາະ. ຖືວ່າການບໍລິການກໍທຸກໆ 15 ນາທີ 20 ນາທີ. ທາງດ້ານໜ້າກໍແມ່ນສະຖານີລົດເມນະຄອນຫຼວງເນາະ ຖືວ່າເປັນສະຖານີທີ່ວ່າໃຫ້ບໍລິການການຂົນສົ່ງຢູ່ໃນນະຄອນຫຼວງວຽງຈັນ ຊຶ່ງຕັ້ງຢູ່ໃກ້ກັບຕະຫຼາດເຊົ້າເລີຍເນາະ. ຖືວ່າກະມີຄວາມອຳນວຍສະບາຍ ເປັນຈຸດແລນມາກທີ່ດີ ຈຸດໂຟກັສທີ່ດີ. ນເນາະ ເພື່ອມຸ່ງໜ້າໄປສະຖານີຈອມພະງົມ. ການເດີນທາງຂອງເຮົາກໍເລີ່ມຢູ່ທີ່ນີ້ ກໍດ້ານຊ້າຍມືກໍແມ່ນສະຖານທູດຝຣັ່ງ ແລ້ວກໍໂຮງໝໍໂອສົດເນາະ. ເຮົາກໍເດີນທາງມາຮອດຫໍພະແກ້ວແລ້ວເນາະ ຊຶ່ງຢູ່ທາງດ້ານໜ້າກໍແມ່ນຫໍພະແກ້ວ. ກຳຂວາມືກໍພິພິທະພັນສີສະເກດເນາະ. ພາບທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນສຳນັກງານປະທານປະເທດເນາະ ຫຼືວ່າທຳນຽບປະທານປະເທດ. ຕະຫຼອດເສັ້ນທາງເຮົາຈະເຫັນຖະໜົນມີຄວາມສະອາດງາມຕາເນາະ ຖືວ່າສຳລັບຕົ້ນໄມ້ເພິ່ນກໍຍັງອະນຸລັກໄວ້ເນາະ. ກໍຖືວ່າໃນໄລຍະຜ່ານມາ ນະຄອນຫຼວງວຽງຈັນກໍຕິດອັນດັບທີ 2 ເນາະ ເມືອງທີ່ມີຄວາມສີຂຽວເນາະ ນະຄອນສີຂຽວນະ. ກໍຖືວ່ານະຄອນສີຂຽວກໍໃນຫັ້ນກໍບໍ່ໝາຍຄວາມວ່າຈະມີແຕ່ຕົ້ນໄມ້ໃບຫຍ້າທີ່ວ່າອຸດຊຸ່ມເຢັນເນາະ ຂຽວງາມ ມັນກ່ຽວພັນໄປເຖິງຄວາມສະອາດ ແລະ ກໍການພັດທະນາໄປຄຽງຄູ່ກັນ. ຖະໜົນຫົນທາງມີຄວາມສະອາດງາມຕາ, ການຈັດສັນຄວາມເປັນລະບົບລະບຽບໃນການສັນຈອນຕ່າງໆ. ຕອນນີ້ເຮົາກໍມາໃກ້ນ້ຳພຸມາແລ້ວເນາະ, ສວນນ້ຳພຸ ເອີ້ນວ່າສວນນ້ຳພຸ. ຄືວ່າເສັ້ນທາງໂຕນີ້ກໍໂດຍລວມແລ້ວກໍຖືວ່າມີຄວາມທັນສະໄໝເນາະ, ກໍເຮົາຈະເຫັນຄວາມສະອາດງາມຕາ, ຄວາມສະຫວ່າງໄສວ, ຄວາມເປັນລະບຽບຮຽບຮ້ອຍຕ່າງໆ, ການຈັດສັນທາງຍ່າງ, ການຈັດສັນເສັ້ນທາງເດີນຂອງລົດເນາະ. ເຮົາກໍຈະເຫັນບັນດາໂຮງແຮມຫຼູ, ໂຮງແຮມລະດັບ 5 ດາວເນາະ, ກໍຖືວ່າໄດ້ຮັບການກໍ່ສ້າງຂຶ້ນມາໃໝ່ເປັນຈຳນວນຫຼວງຫຼາຍ. ລະບົບການຂົນສົ່ງ ຫຼືວ່າການໃຫ້ບໍລິການຕ່າງໆ ຢູ່ໃນນະຄອນຫຼວງວຽງຈັນ ກ່ຽວກັບຜູ້ໂດຍສານ ກໍຖືວ່າມີຄວາມຫຼາກຫຼາຍເກີດຂຶ້ນມາໃໝ່ເນາະ, ບໍ່ວ່າຈະເປັນລົດເມສາທາລະນະ, ລົດເມທີ່ໃຫ້ບໍລິການມວນຊົນເນາະ, ກໍຍັງມີບັນດາລົດແທັກຊີເນາະ ທີ່ວ່າຫຼາກຫຼາຍຮູບແບບກໍເກີດຂຶ້ນມາເພື່ອຮອງຮັບການເດີນທາງ, ເພື່ອຮອງຮັບການບໍລິການຂອງນັກທ່ອງທ່ຽວ. ຕອນນີ້ເຮົາກໍມາຮອດວັດອົງຕື້ມະຫາວິຫານເນາະ. ພາບທີ່ຢູ່ທາງຊ້າຍມືກໍແມ່ນວັດອົງຕື້ເນາະທ່ານຜູ້ຊົມ. ນີ້ບາງຢ່າງເຮົາກໍຈະເຫັນນົກບິນຕຳຈົກລົດ. ຖະໜົນເສັ້ນນີ້ຖືວ່າໃນອະນາຄົດຈະເປັນຖະໜົນຄົນຍ່າງເນາະ, ຖືວ່າສາມາດຍ່າງຊົມ ເພາະວ່າຕະຫຼອດເສັ້ນທາງ, ຕະຫຼອດຖະໜົນເສັ້ນນີ້ ມີສິ່ງກໍ່ສ້າງທັງເກົ່າ ແລະ ໃໝ່ ທີ່ວ່າໃຫ້ສຶກສາ, ໃຫ້ຮຽນຮູ້, ໃຫ້ໄດ້ທ່ຽວຊົມເນາະ, ບໍ່ວ່າຈະເປັນສະຖາປັດຕະຍະກຳທີ່ຍັງຮັກສາໄວ້. ພາບທີ່ທ່ານເຫັນທາງຊ້າຍມືກໍແມ່ນວັດອິນແປງມະຫາວິຫານເນາະ. ນີ້ເຮົາກໍຈະເຫັນບັນດານັກທ່ອງທ່ຽວເພິ່ນກໍຍ່າງ. ຖືວ່າເປັນອີກໜຶ່ງເສັ້ນທາງ, ອີກໜຶ່ງຖະໜົນເນາະ ທີ່ວ່າເປັນຕາໜ້າທ່ຽວຊົມ. ຕ່າງປະເທດເພິ່ນກໍມັກນິຍົມມາເດີນທ່ຽວຊົມຕະຫຼອດ 3 ກິໂລແມັດ. ເນາະ. ເອົາ ຜູ້ໃດທີ່ວ່າເດີນທາງມາທ່ຽວນະຄອນຫຼວງວຽງຈັນ ທີ່ວ່າຢາກເດີນທາງມາທີ່ສວນເຈົ້າພະງົມ ເຮົາກໍສາມາດເດີນທາງມາໄດ້ເນາະ, ກໍຖືວ່າສາມາດຂີ່ລົດ BRT ມາລົງສະຖານີເຈົ້າພະງົມກໍໄດ້ເນາະ, ຖືວ່າມີຄວາມສະດວກສະບາຍ. ເຮົາບໍ່ຈຳເປັນຕ້ອງໃຊ້ລົດສ່ວນຕົວ ຫຼືວ່າຈອດລົດຢູ່ທີ່ຕະຫຼາດເຊົ້າ ແລ້ວກໍຂຶ້ນ BRT ເດີນທາງມາໄດ້ສະດວກສະບາຍເນາະ. ຫຼືວ່າຜູ້ໃດທີ່ຢູ່ເຂດເຈົ້າພະງົມ ຢາກເດີນທາງເຂົ້າໄປຕະຫຼາດເຊົ້າ ຫຼືວ່າເດີນທາງໄປຍັງຈຸດຕ່າງໆ ກໍສາມາດຊົມໃຊ້ BRT ໄດ້ຄືກັນເນາະ. ພາບທີ່ຢູ່ຊ້າຍມືຂອງຂ້າພະເຈົ້າ ຕຶກສວຍໆງາມໆ ມັນກໍແມ່ນທະນາຄານພັດທະນາລາວເນາະ ສຳນັກງານໃຫຍ່ ສາຂານະຄອນຫຼວງ. FC ທ່ານໃດ ທ່ານຜູ້ຊົມທ່ານໃດທີ່ວ່າຊົມຄລິບໃນຂະນະນີ້ ຖືກອົກຖືກໃຈກໍກົດໄລ ກົດຕິດຕາມທີມງານເຮົາແດ່ເດີ. ຖືວ່າເປັນອີກໜຶ່ງມຸມມອງໜຶ່ງ ອີກການທ່ອງທ່ຽວແບບສະບາຍໆ ໃນວັນພັກຜ່ອນ. ການເດີນທາງໄປມາກໍມີຄວາມສະດວກສະບາຍ ຖືວ່າບໍ່ຄືໃນເມື່ອກ່ອນ. ຕອນນີ້ເຮົາກໍຈະຮອດສະຖານີເຈົ້າພະງົມແລ້ວ. ຮອດ ບັນດາທ່ານກໍຈະເຫັນໂຄງການກໍ່ສ້າງທີ່ວ່າກຳລັງເກີດຂຶ້ນໃໝ່ເນາະ ຫຼາກຫຼາຍ. ຄືວ່າເຂດນີ້ກໍເປັນເຂດໜຶ່ງທີ່ວ່າມີການພັດທະນາໄວວາ. ຮອດສະຖານີແລ້ວ. ເກືອບ 2 ເດືອນແລ້ວເນາະ ທີ່ຂ້າພະເຈົ້າບໍ່ໄດ້ມາອັບເດດ, ຖືວ່າມາຄັ້ງນີ້ກໍເຫັນການປ່ຽນແປງຫຼາຍຂຶ້ນ. ນີ້ກໍເປັນຕຶກໂຮງແຮມລະດັບ 5 ດາວ ທີ່ການລົງທຶນຂອງນັກລົງທຶນຕ່າງປະເທດເນາະ, ນັ້ນກໍຄືກຸ່ມນັກລົງທຶນຈີນ. ຖືວ່າຫຼູຫຼາອະລັງການເນຍ. ນີ້ກໍແມ່ນໂຮງແຮມໂນໂວເທວ ຫຼືວ່າລາວເທວ ຖືວ່າເປັນໂຮງແຮມເກົ່າເນາະ ທີ່ຢູ່ຄູ່ກັບນະຄອນຫຼວງມາຫຼາຍສິບປີ ຕັ້ງແຕ່ປະມານ 50 ກວ່າປີ. ນີ້ກໍຖະໜົນເຈົ້າພະງົມເນາະ, ຖະໜົນເຈົ້າພະງົມເຊື່ອມຕໍ່ໃສ່ຖະໜົນເຈົ້າສຸພານຸວົງ. ຖືວ່າສອງຂ້າງທາງກໍເຕັມໄປດ້ວຍຕົ້ນດອກຈຳປາເນາະ ທີ່ວ່າເພິ່ນປູກມ້ຽນ. ທາງດ້ານຂ້າງກໍເປັນປະເພດກຸ່ມໂຮງແຮມ. ຕອນນີ້ເຮົາກໍມາຮອດສະຖານີເຈົ້າພະງົມແລ້ວເນາະ. ຖືວ່າມາຮອດສະຖານີເຈົ້າພະງົມເປັນທີ່ຮຽບຮ້ອຍແລ້ວ, ເຮົາກໍຈະພາທ່ານເລາະຢ້ຽມຊົມເບິ່ງໃນເຂດນີ້ວ່າມີຫຍັງພັດທະນາໃໝ່ເນາະ ຫຼືວ່າຄວາມຄືບໜ້າຂອງການກໍ່ສ້າງບັນດາໂຮງແຮມສູງໆໃນເຂດນີ້. ດ້ານໜ້າຂອງທ່ານຜູ້ຊົມທີ່ຊົມຄລິບໃນຂະນະນີ້ກໍແມ່ນໂຮງແຮມເກົ່າເນາະ, ເປັນໂຮງແຮມແມ່ຂອງ, ຖືວ່າເປັນໂຮງແຮມເກົ່າໃນຍຸກ 50 60 ເນາະ, ກໍຖືວ່າ 50 ປາຍກວ່າປີ ເກືອບ 60 ແລ້ວ. ຖືວ່າເພິ່ນກໍຍັງອະນຸລັກມ້ຽນຢູ່ ເປັນເອກະລັກເນາະ, ເອີ້ນວ່າໂຮງແຮມແມ່ຂອງ. ແຕ່ກີ້ໃຜໆກໍມາທ່ຽວວຽງຈັນກໍເຄີຍຈະຄົງໄດ້ຍິນໃນຫູວ່າໂຮງແຮມແມ່ຂອງ, ໂຮງແຮມໂນໂວເທວ ຫຼືວ່າໂຮງແຮມລາວເທວໃນປັດຈຸບັນ. ກໍຖືວ່າເຂດນີ້ກໍຍັງອະນຸລັກຮັກສາໄວ້, ຍັງບໍ່ທັນສ້າງສາພັດທະນາຕໍ່ເຕີມໃດໆ. ກໍຖືວ່ານຳພາທ່ານມາຊົມເບິ່ງອີກໜຶ່ງບັນຍາກາດເກົ່າໆຂອງເມືອງວຽງຈັນ. ຈະໃຫ້ທ່ານຜູ້ຊົມເບິ່ງທາງດ້ານໜ້າຕຶກນັ້ນ ກໍແມ່ນຕຶກສຳນັກງານໃຫຍ່ທະນາຄານພັດທະນາລາວເນາະ ຫຼືວ່າ LDB Bank ເປັນ ສຳນັກງານໃຫຍ່ຂອງທະນາຄານ. ພາບທີ່ທ່ານເຫັນໃນຂະນະນີ້ກໍແມ່ນເປັນໂຮງແຮມລະດັບຫ້າດາວເນາະ ຖືວ່າ ໂອ້ ມີຄວາມສວຍຫຼູອະລັງການອີ່ຫຼີ ພໍ່ແມ່ພີ່ນ້ອງ. ນັ້ນກໍແມ່ນໂຮງແຮມ Holiday Inn and Suites ເພິ່ນວ່າເນາະ ຖືວ່າເປັນໂຮງແຮມທີ່ວ່າຄລາສສິກ ງາມເນາະ ອອກແບບງາມຂອງສະຖາປະນິກເນາະ ຖືວ່າທາງດ້ານໃນກໍມີຄວາມສວຍຫຼູອະລັງການ. ນີ້ກໍເຂດເຈົ້າພະງົມເນາະ ກໍຖືວ່າໂຮງແຮມມີການກໍ່ສ້າງຂຶ້ນມາໃໝ່ເປັນຈຳນວນຫຼວງຫຼາຍເນາະ ກະສື່ໃຫ້ເຫັນເຖິງບ້ານເມືອງທີ່ເລີ່ມກ້າວເຂົ້າສູ່ຄວາມທັນສະໄໝແລ້ວເນາະ. ຖືວ່າຖະໜົນຫົນທາງກໍມີຄວາມສະອາດຈົບງາມເນາະ ຖືວ່າອ້ອມຮອບໄປດ້ວຍວິວທິວທັດຂອງໂຮງແຮມສວຍຫຼູລະດັບຫ້າດາວ. ຖືວ່າຄັກຫຼາຍໃນຈຸດນີ້ ໂຊນນີ້. ຖືວ່າເຮົາຈະເຫັນໄດ້ເຖິງການພັດທະນາແມ່ນເກີດຂຶ້ນຢ່າງຕໍ່ເນື່ອງເນາະ, ຫຼາຍໂປຣເຈັກ ຫຼາຍໂຄງການໄດ້ສຸມໃສ່ໃນການພັດທະນາ ເພື່ອໃຫ້ທັນກັບກຳນົດຂອງການສຳເລັດໃນໂຄງສ້າງຕ່າງໆ. ສິ່ງທີ່ທ່ານເຫັນທາງດ້ານໜ້າຫັ້ນກໍແມ່ນເປັນໂຮງແຮມຄລາວພລາຊາເນາະ ແລະກະທາງດ້ານນີ້ກໍແມ່ນໂຮງແຮມ Holiday Inn ຖືວ່າກໍເປັນໂຮງແຮມສູງລະດັບເກົ້າຊັ້ນຫັ້ນນະ. ດຽວເຮົາຈະພາທ່ານຜູ້ຊົມຍ່າງໄປໃນຈຸດນັ້ນ ເພາະວ່າຈະພາທ່ານຜູ້ຊົມໄປເບິ່ງໂຮງແຮມທີ່ສ້າງຂຶ້ນໃໝ່ເນາະ. ເວົ້າເຖິງການພັດທະນາແຫຼະເນາະ ກໍຖືວ່ານັກ 5 ປີ 10 ປີຍ້ອນຄືນຫຼັງນີ້ ກໍຖືວ່າເຂດນີ້ກໍຍັງບໍ່ທັນມີໂຮງແຮມເທື່ອເນາະ. ຖືວ່າມາໃນປັດຈຸບັນກໍການສ້າງສາພັດທະນາກໍເຕີບໃຫຍ່ຂະຫຍາຍໂຕ ແລ້ວກໍກ້າວກະໂດດ ເຮັດໃຫ້ໃນນະຄອນຫຼວງວຽງຈັນມີການປ່ຽນແປງໃນຫຼາຍໆຈຸດ ຫຼາຍໆດ້ານເນາະ ພໍ່ແມ່ພີ່ນ້ອງ. ຊຶ່ງຜູ້ທີ່ວ່າເຄີຍມາເມື່ອ 5 ປີກ່ອນ ຫຼືວ່າ 10 ປີກ່ອນ ກໍຈະເຫັນການປ່ຽນແປງ. ຊຶ່ງທີມງານເຮົາກໍຄືຂ້າພະເຈົ້ານີ້ແຫຼະ ເຂດນີ້ກໍເມື່ອ 5 ປີກ່ອນ ຂ້າພະເຈົ້າກໍເຄີຍມາຢູ່ ກໍເຫັນແຕ່ໂຮງແຮມຄລາວພລາຊາ ແຕ່ມາໃນປັດຈຸບັນກໍຖືວ່າເຫັນຫຼາຍໂຄງການເກີດຂຶ້ນ ເກີດຂຶ້ນປານດອກເຫັດ. ເນາະ ພາບທີ່ທ່ານເຫັນໃນທາງໜ້າກໍແມ່ນໂຄງການກໍ່ສ້າງໂຮງແຮມລະດັບຫ້າດາວອີກໜຶ່ງໂຮງແຮມເນາະ ທີ່ກຳລັງໄດ້ຮັບການກໍ່ສ້າງ. ຊຶ່ງໃນເດືອນຜ່ານມາ ຂ້າພະເຈົ້າກໍເຄີຍຜ່ານມາທາງນີ້ ກໍປາກົດວ່າກຳລັງທຳການກໍ່ສ້າງ, ແຕ່ກັບມາອີກຄັ້ງພາຍໃນ 1 ເດືອນເນາະ ກໍຖືວ່າການກໍ່ສ້າງກໍສູງລິບລິວຂຶ້ນແລ້ວເນາະ 10 ປາຍກວ່າຊັ້ນແລ້ວ ກໍຖືວ່າມີຄວາມຄືບໜ້າໄວຫຼາຍເນາະ ແລະ ເຊື່ອແນ່ວ່າໃນອີກບໍ່ດົນໂຮງແຮມນີ້ກໍຈະຖືກສ້າງສຳເລັດ ແລະ ກໍຈະເປັນສີສັນອີກແຫ່ງໜຶ່ງຢູ່ໃນເຂດສວນເຈົ້າພະງົມນີ້ເນາະ ກໍຖືວ່າ ເປັນສະຖານທີ່ສຳຄັນທາງດ້ານວັດທະນະທຳ ແລະ ປະຫວັດສາດ ທີ່ວ່າທ່ານສາມາດມາທ່ຽວຊົມ ຫຼືວ່າມາອອກກຳລັງກາຍໄດ້ເນາະ, ເພາະວ່າເນື່ອງຈາກວ່າສະຖານທີ່ກໍມີຄວາມກວ້າງຂວາງຢູ່ໃນເຂດນີ້. ເອົາ ສຳລັບ EP ນີ້ເຮົາກະພາມາທ່ຽວຢູ່ທີ່ສວນເຈົ້າພະງົມເນາະ ແລ້ວກະໂດຍການຂີ່ລົດເມສາທາລະນະເນາະ BRT ຖືວ່າເປັນການທ່ອງທ່ຽວທີ່ວ່າປະຢັດງົບປະຢັດເວລາເນາະ ພໍ່ແມ່ພີ່ນ້ອງ. ຖືວ່າການເດີນທາງກໍມີຄວາມສະດວກສະບາຍ ສາມາດເຊື່ອມໂຍງເຊື່ອມຈອດໄປໃນຫຼາຍໆຈຸດ ຫຼາຍໆສະຖານີ ດ້ວຍລະບົບການຂົນສົ່ງ BRT ເນາະ. ຖືວ່າຢູ່ສະເພາະຈຸດເຂດເຈົ້າພະງົມນີ້ກະ ເຮົາກໍຈະເຫັນການສ້າງສາພັດທະນາເຕີບໃຫຍ່ຂະຫຍາຍໂຕຢ່າງຕໍ່ເນື່ອງເນາະ. ພາບທີ່ຢູ່ທາງໜ້າຂອງບັນດາທ່ານທີ່ກຳລັງຊົມຄລິບນີ້ ກໍຄືບັນດາໂຄງການກໍ່ສ້າງ ແລະ ການລົງທຶນຂອງກຸ່ມບໍລິສັດຕ່າງຊາດເນາະ ກໍຄືກຸ່ມບໍລິສັດຂອງຄົນຈີນ ຖືວ່າເປັນໂຄງການກໍ່ສ້າງໂຮງແຮມລະດັບຫ້າດາວເນາະ. ກໍຖືວ່າປັດຈຸບັນໂຄງການດັ່ງກ່າວກໍມີຄວາມຄືບໜ້າຫຼາຍແລ້ວເນາະ. ກະຄາດຫວັງວ່າໃນອີກບໍ່ພໍເທົ່າໃດເດືອນ ເຮົາກໍຈະເຫັນໂຄງການນີ້ກໍ່ສ້າງສຳເລັດ ແລະ ກໍຈະນຳເອົາພາບບັນຍາກາດຄວາມສວຍງາມຂອງໂຄງການດັ່ງກ່າວ ກໍຄືໂຮງແຮມດັ່ງກ່າວເນາະ ມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ ໃຫ້ໄດ້ FC ໄດ້ຕິດຕາມເບິ່ງເຖິງຄວາມຄືບໜ້າບາດກ້າວຂອງການພັດທະນາ ບາດກ້າວຂອງການກໍ່ສ້າງ ທຸກໆສິ່ງທຸກໆຢ່າງຢູ່ໃນນະຄອນຫຼວງວຽງຈັນເນາະ. ກໍຖືວ່າກ້າວເຂົ້າສູ່ການພັດທະນາຢ່າງເຕັມຮູບແບບ ຫຼາຍໂປຣເຈັກ ຫຼາຍໂຄງການ ຫຼາຍນັກລົງທຶນຈາກຕ່າງຊາດເນາະ. ບໍ່ແມ່ນວ່າຈະມີພຽງແຕ່ນັກລົງທຶນຈີນ, ນັກລົງທຶນໄທ, ນັກລົງທຶນຫວຽດນາມ, ມາເລເຊຍກໍດີ ຫຼືວ່ານັກລົງທຶນຈາກໂຊນເອີຣົບ ກໍຈັບຕາເນາະ ປັກໝຸດມາທີ່ນະຄອນຫຼວງວຽງຈັນ, ປັກໝຸດມາທີ່ ສປປ ລາວເຮົາ. ກໍຖືວ່າໃນໄລຍະ 5 ປີ 10 ປີຫຼັງນີ້ ນັກລົງທຶນຕ່າງປະເທດກໍເຂົ້າມາລົງທຶນຢູ່ທີ່ລາວເຮົາຫຼາຍຂຶ້ນເນາະ. ຖືວ່າເປັນຂ່າວດີ ເປັນບາດກ້າວດີທີ່ຈະເຮັດໃຫ້ເສດຖະກິດລາວເຕີບໃຫຍ່ຂະຫຍາຍໂຕ ແລະ ກ້າວເຂົ້າສູ່ເມືອງທີ່ມີຄວາມທັນສະໄໝ ນະຄອນຂອງອາຊຽນໃນອະນາຄົດເນາະ. ຖືວ່າລວມໄປເຖິງພື້ນຖານໂຄງລ່າງ ແລະ ລ່າສຸດເຮົານະຄອນຫຼວງກໍຕິດອັນດັບຢູ່ໃນນະຄອນສີຂຽວເນາະ ກໍຖືວ່າອັນດັບສອງປະມານນີ້ແຫຼະ ຕາມຄຳນວນບໍ່ຜິດ. ຖ້າຜິດພາດປະການໃດກໍຂໍໂທດຂໍອະໄພມາຍັງ ນະ ທີ່ນີ້ດ້ວຍ. ມາຮອດນີ້ກໍຖືວ່າເປັນບັນຍາກາດດີໆ ຫຼືວ່າຄວາມຄືບໜ້າດີໆ ທີ່ທາງເຮົາລົງພາກສະໜາມ ເກັບເອົາພາບບັນຍາກາດໃຫ້ທ່ານຜູ້ຊົມມາເບິ່ງມາຊົມເນາະ ແລະ ກໍເຖິງການສ້າງສາພັດທະນາຢູ່ໃນນະຄອນຫຼວງວຽງຈັນ ແລະ ກໍໜ້າວຽກຕ່າງໆ. ຂອບໃຈ FC ຂອບໃຈທ່ານຜູ້ຊົມທັງໃກ້ ແລະ ໄກ ທັງພາຍໃນ ແລະ ປະເທດທີ່ຕິດຕາມຂ້າພະເຈົ້າເນາະ. ພົບກັນໃໝ່ EP ໜ້າ ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ສະບາຍດີ ບາຍບາຍ.